ນີ້ໄປບໍ່ຮອດທາດເມືອງເກົ່າ. ມື້ນີ້ຊິປັ່ນລົດຖີບໄປທາດເມືອງເກົ່າ. ສວຍໂອກາດໄປປັ່ນລົດຖີບອອກກຳລັງກາຍເລີຍ ເພາະວ່າບໍ່ໄດ້ເຮັດຫຍັງມາຫຼາຍມື້ລະ ເປັນແບບໄອ ສົງໄສຕິດໄອມາຈາກສາມີ. ຈາກຕະຫຼາດນາໂບ ເຮົາເລີ່ມໄປກັນຕັ້ງແຕ່ຈາກຕະຫຼາດນາໂບເລີຍເນາະ ວ່າຊິໃຊ້ເວລາດົນປານໃດ. Honey, what time is it right now? 5 exactly? 4:35. 4:35. I just want to see how long it take from Nabo Market to the temple. It's gonna take 30 minutes. What do you think? What's your guess? I don't know. We'll see. Take a guess. You have to guess. Oh, I say less. Less? Is that close? Yeah. ໄປຮອດແຄມຂອງຍັງຊິຖ່າຍໃຫ້ເບິ່ງບັນຍາກາດອີກເທື່ອໜຶ່ງເດີ. They don't slow down for nothing. You guys are ruining your bike. I think she hear you, she avoid it. Whoa. I mean, listen to that. It's already ruined it. ຕອນນີ້ຢູ່ແຖວຮ້ານອາຫານຈີນ, ຮ້ານອາຫານຈີນຢູ່ຂວາມືເຮົາຫັ້ນນະ ເຟສຕາ ເຮົາເຄີຍມາກິນເທື່ອໜຶ່ງເນາະ ຕອນທີ່ເຂົາເປີດໃໝ່ໆ ແບບບັນຍາກາດຢູ່ທາງໃນຮ້ານນະ ກະແບບບໍ່ມີທີ່ຕິເລີຍ, ອາຫານແພງແດ່ໜ້ອຍໜຶ່ງ ບໍ່ແມ່ນແພງໜ້ອຍໜຶ່ງເນາະ ແພງຫຼາຍເລີຍແຫຼະ. ຕອນນີ້ ມື້ນີ້ແບບອາກາດດີພໍດີເລີຍຕອນນີ້ຫັ້ນນະເນາະ. ຈັກໂມງລະ? 4 ໂມງປາຍ ກຳລັງຊິ 5 ໂມງ. ທາງຊ້າຍມືເຮົານີ້ ເຂົາກຳລັງສ້າງໂຮງແຮມ. ອັນນີ້ນີ້ ຄວາມຕັ້ງໃຈຂອງເຂົາກໍຄືຊິສ້າງເປັນໂຮງແຮມ 5 ດາວ ເພາະວ່າເພິ່ນຢາກປ່ຽນທ່າແຂກໃຫ້ເປັນ ເພິ່ນເອີ້ນວ່າຫຍັງ ເມືອງຫຼວງບໍ? ແຕ່ໄດ້ຍິນພວກເພິ່ນລົມກັນວ່າ ການທີ່ຈະປ່ຽນມາເປັນເມືອງຫຼວງ ຕ້ອງມີໂຮງແຮມ 5 ດາວໄວ້ຮອງຮັບເຈົ້ານາຍຫັ້ນນະ ແບບເວລາມີເຈົ້ານາຍມາວຽກມາງານຈັ່ງຊີ້ ຈຶ່ງມີໂຮງແຮມ 5 ດາວໄວ້ຮອງຮັບ. ແຖວແຄມຂອງດຽວນີ້ນີ້ ບໍ່ຕ້ອງຢ້ານວ່າຊິບໍ່ມີເຮືອນພັກເນາະ, ຈະມີເຮືອນພັກໃໝ່ໆຂຶ້ນມາເຕັມເລີຍ ແລ້ວກະເປັນຕູບ ເປັນຮ້ານອາຫານ ແບບຮ້ານຊີ້ນດາດ ຮ້ານເຂົ້າປຽກ ຮ້ານຕຳ ຮ້ານອາຫານທຸກຢ່າງແຫຼະ. ຊ້າຍມືເຮົານີ້ແມ່ນ ສະໄໝຍັງນ້ອຍນີ້ບໍ່ຄ່ອຍກ້າມາເດີແຖວນີ້. ອັນນີ້ແມ່ນ ຄັນຈື່ບໍ່ຜິດນີ້ເພິ່ນເອີ້ນວ່າເດີ່ນສະຕັດ ແຕ່ກີ້ຫັ້ນເປັນຄຸກເນາະ, ແຕ່ດຽວນີ້ເພິ່ນກຳລັງມາສ້າງໃໝ່ໃຫ້ເປັນສະຖານທີ່ອີ່ຫຍັງໃຫ້ເດັກນ້ອຍເຍົາວະຊົນນີ້ແຫຼະ. ແຖວນີ້ນີ້ໜ້າຈະເປັນບ້ານຈອມແຈ້ງແລ້ວເນາະ. ເຮົາກຳລັງກາຍມານີ້ແມ່ນເຮົາກາຍວັດມາ, ກາຍວັດຈອມແຈ້ງມາ. ທາງທີ່ເພິ່ນເຮັດໃໝ່ນີ້ ເພິ່ນເລີ່ມຕັ້ງແຕ່ພີ້ເລີຍໄດ໋, ເລີ່ມຕັ້ງແຕ່ວັດຈອມແຈ້ງໄປຫາທາດເມືອງເກົ່າເລີຍ, ແຕ່ເຮົາຍັງບໍ່ທັນມີໂອກາດໄປຮອດທາດເມືອງເກົ່າເນາະ. ມື້ວານນີ້ໄປຈັກຮອດໃສ, ຮູ້ສຶກວ່າໄປໜ້ອຍໜຶ່ງແລ້ວກໍກັບ. So 4.50, huh? 450? Yeah. 450 ຈາກວັດຈອມແຈ້ງ. ເວົ້າຜິດ ເວົ້າວ່ານາໂບ. ຈອມແຈ້ງ ບໍ່ແມ່ນນາໂບ. Is it better on the side? Huh? Did it feel better? Yeah. ມື້ນີ້ຫັ້ນມີຫຼາຍເລື່ອງເຕີບຊິມາລົມສູ່ຟັງ ແລ້ວກະຊິໃຫ້ເບິ່ງບັນຍາກາດແຄມຂອງໄປເລີຍເນາະ ຕັ້ງແຕ່ພີ້ເລີຍ ຕັ້ງແຕ່ວັດຈອມແຈ້ງໄປຫາທາດເມືອງເກົ່າເລີຍ. ເລື່ອງແລກຊິມາລົມສູ່ຟັງກໍຄືເລື່ອງຕໍ່ວີຊາ 12 ເດືອນເນາະ. ທີແລກຫັ້ນຕັ້ງໃຈວ່າຊິນັ່ງລົດເມໄປຂົວມິດຕະພາບ ແລ້ວກະຊິໄປຕໍ່ວີຊາຢູ່ຫັ້ນ ແຕ່ວ່າຊິບໍ່ຂ້າມໄປນະຄອນພະນົມ ມີແຕ່ຊິໄປຮອດອັນທ່າດ່ານ ຮອດຂົວມິດຕະພາບຫັ້ນນະ ຊິໄປຕໍ່ວີຊາແລ້ວກະກັບມາ. ແຕ່ບັດທີນີ້ ເຮົາລືມໄປວ່າເຮົາມີນັດໝໍຟັນ ມີນັດໝໍຟັນວັນທີ 10 ເນາະ ຕ້ອງໄດ້ຂຶ້ນໄປວຽງຈັນ ແລະ ວີຊາເຮົານະ ມັນຈະເບິດວັນທີ 11 ແລະ ບັງເອີນວ່າເຮົາຕິດຕໍ່ໄປຫາບ່ອນທີ່ເຮົາເຄີຍໃຊ້ບໍລິການເຮັດແລ່ນວີຊາໃຫ້ຫັ້ນນະ ແລະ ເພິ່ນຫາກະຕິດຕໍ່ກັບຄືນມາ ແບບເຮົາຕິດຕໍ່ຫາເພິ່ນໄດ້ເກືອບ 2 ອາທິດແລ້ວເນາະ ເພິ່ນຫາກະຕິດຕໍ່ກັບຄືນມາ ເພິ່ນວ່າເພິ່ນບໍ່ເຫັນຂໍ້ຄວາມຂອງເຮົາ ກະເລີຍປຶກສາເພິ່ນວ່າມີນັດວັນທີ 10 ແຕ່ຊິຂຶ້ນໄປວຽງວັນທີ 9 ແລ້ວໄປຕໍ່ວີຊາຢູ່ຫັ້ນ ມັນຊິທັນບໍ່? ແຕ່ວ່າວີຊາເຮົານະ ມັນຈະເບິດວັນທີ 11 ເນາະ ທາງຫ້ອງການເພິ່ນກໍວ່າ ຄັນແມ່ນບໍ່ເກີນວັນທີ 11 ມັນກະໂອເຄຫັ້ນນະ. ແລ້ວກະປາກົດວ່າຄ່າໃຊ້ຈ່າຍເຮົາບໍ່ຕ້ອງມີຄ່າ ບໍ່ໄດ້ເສຍຄ່າບໍລິການເນາະ ເຮົາເສຍແຕ່ຄ່າຟີ 490 ຕໍ່ປີ. ແລະ ເຫດຜົນທີ່ເຮົາເລືອກວີຊາ 12 ເດືອນນີ້ນະ ເຖິງແມ້ວ່າມັນຈະແພງກວ່າເນາະ 490 ຕໍ່ປີ ແຕ່ມັນສະດວກກັບການທີ່ແບບ ຄັນແມ່ນເຮົາອອກຈາກປະເທດລາວແລ້ວເຮົາກັບມາ ມັນສະດວກກວ່າເຮົາຊິກັບມາລາວແຕ່ລະເທື່ອ ເຮົາກໍຕ້ອງໄດ້ເຮັດວີຊາໃໝ່ຫັ້ນນະ ແລ້ວກໍໄດ້ເສຍຄ່າວີຊາເທື່ອລະ 40 ດອນ. ແຕ່ສຳລັບເຮົາແລ້ວ ມັນອາດຈະແພງກວ່າ ແຕ່ວ່າມັນກະສະດວກສະບາຍກວ່າເນາະ. ມີອ້າຍຄົນລາວທີ່ເພິ່ນມາແຕ່ອາເມລິກາ ລາວຢູ່ທ່າແຂກ ມື້ນັ້ນລາວກາຍມາເຮືອນ ແລ້ວລາວຈື່ເຮົາ ລາວກໍເລີຍທັກເຮົາ ແລ້ວລາວລົມສູ່ເຮົາຟັງເນາະ. ລາວລົມວ່າ ລາວຫັ້ນໃຊ້ວີຊາ 90 ມື້ ແບບ 3 ເດືອນລາວກໍໄປຕໍ່ເທື່ອໜຶ່ງ ແລະ ເພາະວ່າລາວຄິດວ່າວີຊາ 12 ເດືອນນີ້ມັນແພງ ຄັນເຮັດຄືລາວຫັ້ນມັນຖືກກວ່າເນາະ. ອັນນີ້ກະເອົາທີ່ໃຜສະດວກເລີຍ ແຕ່ສຳລັບເຮົາແລ້ວ ເຮົາຍອມເສຍເງິນເພີ່ມໜ້ອຍໜຶ່ງ ແຕ່ວ່າເພື່ອຄວາມສະດວກສະບາຍ. ແຮ່ງດີເຮົາໄດ້ຍິນມາວ່າປະເທດໄທເພິ່ນປ່ຽນກົດໃໝ່ແລ້ວ ຄືແຕ່ກີ້ນະ ເຮົາຂ້າມໄປປະເທດໄທໄດ້ແຕ່ປີລະສອງເທື່ອ ຄັນແມ່ນຂ້າມໄປທາງຂົວມິດຕະພາບຫັ້ນນະ. ແຕ່ໄດ້ຍິນມາວ່າເພິ່ນປ່ຽນກົດໂຕນັ້ນແລ້ວ ເຮົາຂ້າມໄດ້ແບບ unlimited ຫັ້ນນະ ຂ້າມໄດ້ບໍ່ມີກຳນົດ. ສຳລັບເຮົາແລ້ວ ເຮົາຖືວ່າຄຸ້ມເນາະ ເພາະວ່າຄັນແມ່ນປະເທດໄທປ່ຽນກົດມາເປັນ ຈາກແຕ່ກີ້ຂ້າມໄປໄດ້ແຕ່ປີລະສອງເທື່ອ ແຕ່ດຽວນີ້ຂ້າມໄປໄດ້ແບບບໍ່ມີກຳນົດຈັ່ງຊີ້ເນາະ. ບາງທີເຮົາອາດຈະຢາກໄປມຸກດາຫານ ແລ້ວກະອີກຈັກໜ້ອຍນີ້ ຂົວມິດຕະພາບໂຕທີ 5 ແລ້ວຫັ້ນນະ ຢູ່ປາກຊັນເນາະ ເຮົາອາດຈະຢາກຂ້າມໄປທ່ຽວ ເຮົາຈັ່ງບໍ່ຕ້ອງກັງວົນເລື່ອງກັບເຂົ້າມາປະເທດລາວແຕ່ລະເທື່ອ ເຮົາກໍຕ້ອງໄດ້ຂໍວີຊາໃໝ່. ອັນນີ້ກໍແລ້ວແຕ່ເລີຍເນາະ ວ່າໃຜສະດວກແບບໃດ ໃຜສະດວກແບບ ເຮົາບໍ່ໄດ້ອອກໄປໃສ ຕໍ່ຢູ່ປະເທດລາວກະ 3 ເດືອນໄປຕໍ່ເທື່ອໜຶ່ງ ມັນກະປະຢັດເງິນໄປຫຼາຍ. ຄັນແມ່ນຜູ້ທີ່ແບບບໍ່ໄດ້ຂ້າມໄປປະເທດໄທດຸຫັ້ນນະ ຫຼືວ່າບໍ່ໄດ້ອອກຈາກປະເທດລາວດຸ. ສ່ວນເລື່ອງຕໍ່ມາກໍຄືເລື່ອງຄົນລາວທີ່ຖືກສົ່ງກັບມາປະເທດລາວເນາະ 65 ຄົນ. ໄດ້ຍິນມາວ່າອ້າຍຄຳຫຼ້າເພິ່ນຫາກະໄປຢ້ຽມ ເຂົ້າໄປຢ້ຽມຢູ່ໝ່ອງ Welcome Center ຫັ້ນນະ ເປັນຄັ້ງທຳອິດເນາະ. ເພິ່ນກໍວ່າ ໄດ້ຍິນເພິ່ນເວົ້າວ່າ ບາງຄົນຫັ້ນນະ ບາງຄົນກະບໍ່ມີພີ່ນ້ອງຢູ່ປະເທດລາວ ແລ້ວກະບໍ່ມີພີ່ນ້ອງຢູ່ປະເທດອາເມລິກາ ກະເລີຍ ກະລຳບາກເນາະ ສຳລັບຜູ້ທີ່ບໍ່ມີພີ່ນ້ອງຢູ່ປະເທດລາວ ແລ້ວກະພີ່ນ້ອງຢູ່ປະເທດອາເມລິກາກະບໍ່ມີຈັ່ງຊີ້ຫັ້ນນະ. ແຕ່ວ່າຢ່າງໜ້ອຍກະຍັງມີອ້າຍຄຳຫຼ້າເນາະ ຊຶ່ງເຮົາໄດ້ຍິນມາວ່າເພິ່ນກະໄດ້ເຮັດແບບ ເພິ່ນເຮັດແບບເປັນຄ້າຍໆ care package ຫັ້ນນະ ແລ້ວກະເອົາພວກນ້ຳ ພວກເຄື່ອງດື່ມ ພວກອາຫານໄປຢ້ຽມຢາມ. ຊຶ່ງກຳລັງໝ່ອງນີ້ເພິ່ນກະໄດ້ມາຈາກກຸ່ມຄົນລາວຢູ່ອາເມລິກາເນາະ ເປັນແບບລາວ community ທີ່ແບບເພິ່ນມີນ້ຳໃຈ ແລ້ວກະມີນ້ຳໃຈຊ່ອຍເຫຼືອໝ່ອງນີ້ຫັ້ນນະ. ຊຸດນີ້ນີ້ອາດຈະໃຊ້ເວລາດົນກວ່າຊຸດທີ່ຜ່ານມາເນາະ ເພາະວ່າຊຸດທີ່ຜ່ານມານະ ຄືເພິ່ນໄດ້ຜ່ານການສຳພາດຈາກລັດຖະບານລາວແລ້ວ ກ່ອນຊິມີການສົ່ງໂຕກັບມາປະເທດລາວຫັ້ນນະ ລັດຖະບານລາວໄດ້ສຳພາດກ່ອນແລ້ວ ແຕ່ວ່າຊຸດນີ້ນີ້ຍັງບໍ່ທັນຜ່ານການສຳພາດຈາກລັດຖະບານລາວເນາະ ເພາະສະນັ້ນເພິ່ນກະຕ້ອງມີການສຳພາດສາກ່ອນ ແລ້ວກະເບິ່ງວ່າໃຜມີພີ່ມີນ້ອງບໍ່. ສຳລັບຜູ້ທີ່ມີພີ່ມີນ້ອງ ແລ່ນເອກະສານເອົາເນາະ ປະກັນໂຕອອກໄປກະອາດຈະໄດ້ອອກໄປໄວ, ແຕ່ສຳລັບຜູ້ທີ່ບໍ່ມີພີ່ນ້ອງກະຕ້ອງຫາສະປອນເຊີ. ໂອ້ ໝ່ອງເຂົາລ້ຽງປາ fish farm ຫັ້ນນີ້ ໂຮງງານລ້ຽງປາ. ກໍຂໍເປັນກຳລັງໃຈໃຫ້ພີ່ນ້ອງທີ່ຖືກສົ່ງກັບມາປະເທດລາວເນາະ. ຕອນນີ້ອາດຈະທຸກຢ່າງກໍຍັງບໍ່ລຶ້ງ ບໍ່ຄຸ້ນເຄີຍຫັ້ນນະ, ແຕ່ພໍເຮົາປັບໂຕໄດ້ແລ້ວ ປະເທດລາວກໍບໍ່ໄດ້ຮ້າຍແຮງ ບໍ່ໄດ້ລຳບາກອີ່ຫຍັງ ຄືອາດຈະບໍ່ລຳບາກຄືກັບເຮົາຄິດດອກເນາະ. ຄິດໄປໃນທາງທີ່ດີກະດີກວ່າເຮົາຖືກສົ່ງໄປປະເທດອື່ນ. ຢ່າງໜ້ອຍປະເທດລາວກະເປັນປະເທດເຮົາເອງເນາະ, ພໍເຮົາປັບໂຕໄດ້ແລ້ວ ຕັ້ງເນື້ອຕັ້ງໂຕໄດ້ແລ້ວ ຢ່າງໜ້ອຍຄອບຄົວ ຍາດຕິພີ່ນ້ອງເຮົາກະຍັງມາຢ້ຽມຢາມເຮົາໄດ້. ປ້າ ງາມຂະໜາດພວກເຈົ້າ. ຈັກໜ້ອຍນີ້ແຖວແຄມທາງນີ້ ຈະເປັນຕູບ ເປັນຮ້ານຄ້າຮ້ານຂາຍ ເປັນຮ້ານອາຫານ ເປັນເຮືອນພັກ ເປັນອີ່ຫຍັງໄປເບິດແລ້ວໄດ໋ນີ້ນະເນາະ. ຈັກໜ້ອຍນີ້ ຖ້າເບິ່ງເນາະ ອີກຈັກ 5 ປີ 10 ປີນີ້. ເທົ່າທີ່ເຮົາໄດ້ຍິນຫຼາຍໆຄົນເວົ້າມານີ້ ທ່າແຂກນີ້ ອີກຈັກໜ້ອຍນີ້ຊິຈະເລີນ ລອງມາຈາກວຽງຈັນເລີຍໄດ໋ນີ້. ພາຍໃນເວລາ 2 ປີນີ້ ມີແຕ່ເຮືອນຫຼັງໃຫຍ່ໆເນາະ ທີ່ກໍ່ສ້າງໃໝ່ ແລ້ວກະຮ້ານຄ້າຮ້ານຂາຍ ບໍ່ວ່າຊິເປັນຮ້ານອາຫານ ຮ້ານກາເຟ ຮ້ານຊີ້ນດາດ ແບບປ່ຽນໄປຫຼາຍຂະໜາດໃດພາຍໃນເວລາ 2 ປີນີ້. ຖະໜົນຫົນທາງອີກເນາະ ຮູ້ສຶກວ່າມີຄວາມສະດວກສະບາຍຂຶ້ນຫຼາຍ ແລ້ວກະໄຟ ຟືນໄຟຕາມຖະໜົນຫົນທາງຈັ່ງຊີ້ຫັ້ນນະ. ທ່າແຂກນີ້ເໝາະສຳລັບຜູ້ທີ່ມັກຢູ່ກັບທຳມະຊາດເນາະ, ມັກຢູ່ກັບຄວາມສະຫງົບ, ມັກຢູ່ແບບລຽບງ່າຍ, ບໍ່ມັກຄວາມວຸ່ນວາຍ. ແຮ່ງດີ ຄັນປຽບທຽບໃສ່ວຽງຈັນນີ້ ສ່ວນໂຕແລ້ວ ຄັນແມ່ນມີຄົນມາຈ້າງຫັ້ນນະ ວ່າ ຂ້ອຍຊິຈ້າງໃຫ້ເຈົ້າໄປຢູ່ວຽງຈັນ ເອົາບໍ່? ຂໍປະຕິເສດເລີຍ. ຢູ່ທ່າແຂກມານີ້ ເຂົ້າປີທີ 6 ແລ້ວໄດ໋ນີ້ນະ, ເຮົາກໍຍັງບໍ່ທັນເບື່ອເນາະ, ຍັງບໍ່ມີຄວາມຄິດວ່າເຊັງເບື່ອ, ຍັງບໍ່ມີເນາະ, ຍັງແບບ ຍັງມີຄວາມຮູ້ສຶກວ່າຄືເຮົາມາພັກຜ່ອນຫັ້ນນະ. Wow, this is big. Did you want to know what the time is? Yeah. What time is it? 5:03. 5:03. Let's call it 5 'cause we stopped. So that's 28 minutes. So I win. ນີ້, let's go to the coffee shop. We can still get drink. Is it that? Yeah. ສາລາຄາເຟ. What time they close? ສະບາຍດີ. ປິດຈັກໂມງນະ? ໂອ້ ຈັກໂມງແລ້ວນີ້? ໂອ້ ປິດແລ້ວ ປິດ. ແຕ່ຍັງຂາຍໄດ້ ຍັງຂາຍໄດ້ຢູ່. ໂດຍ ຍັງຂາຍໄດ້ຢູ່. But you can order some drink. Although they close at 5. Oh, let's get water first thing. It's drinking water. Drinking water. ນ້ຳດື່ມ. ນ້ຳຊຸບກັບນ້ຳດື່ມ. I'm looking, but ນ້ຳດື່ມ first. ຂໍນ້ຳດື່ມກ່ອນ. ຊາໝາກນາວ. ແມ່ນໆ.